ເອົາ ກາບທັກທາຍສະບາຍດີພີ່ນ້ອງເນາະ ທັກທາຍສະບາຍດີທັງພີ່ນ້ອງຝັ່ງລາວຝັ່ງໄທກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກະບ່າວບົວກະຊິມາສົ່ງອັນນ່າທີວີເນາະ ເນື່ອງຈາກນ້ອງເບີຍເພິ່ນກະ ເຂົາຍຸຕິບໍ່ໃຫ້ນ້ອງເບີຍນະພີ່ນ້ອງ ທາງຜູ້ໃຫຍ່ເນາະ. ອັນນີ້ບ່າວບົວກະຊິໄປສົ່ງໃນລົດສອງແຖວ ແລ້ວກະມີເຂົາເຈົ້າມາຮັບເອົາຕໍ່ໆຫັ້ນເນາະພີ່ນ້ອງເນາະ. ພີ່ນ້ອງນີ້ ພີ່ນ້ອງເອີຍ ໄປ ມື້ນີ້ບ່າວບົວຊິໄປສົ່ງເນາະ ຢູ່ໃນຕະຫຼາດນີ້ແຫຼະພີ່ນ້ອງ ໄປ. ໂອເຄເນາະ ສົ່ງອັນນັ້ນເນາະ ວິດີໂອ ເອົາ ສົ່ງແລ້ວເນາະ. ຫຼາຍແທ້ ແລ້ວເນາະ ສົ່ງແລ້ວເນາະ. ນີ້ວ່າເຂົາເຈົ້າຊິຮັບເອົາໃນອັນນັ້ນເນາະ ໜ້າທ້ອງພີ່ນ້ອງ. ໂອເຄພີ່ນ້ອງເນາະ ກະຄືມື້ນີ້ບ່າວບົວກະຊິມາແຈ້ງພໍ່ແມ່ພີ່ນ້ອງ FC ເນາະ ວ່າເລື່ອງທີວີຂອງນ້ອງເບີຍເນາະພີ່ນ້ອງເນາະ ເນື່ອງຈາກທາງບ່າວບົວກະແຈ້ງໄວ້ແຕ່ດົນແລ້ວເນາະພີ່ນ້ອງເນາະ ວ່າຊິບໍ່ໄດ້ໃຫ້ນ້ອງເບີຍເນາະ ແຕ່ວ່າມື້ນີ້ບ່າວບົວກະຊິແຈ້ງອີກເທື່ອໜຶ່ງເນາະ ເນື່ອງຈາກບ່າວບົວກະໄດ້ສົ່ງຕໍ່ໃຫ້ຄົນອື່ນອີກພີ່ນ້ອງເນາະ ໃຫ້ທາງຢູທູບເບີຄົນອື່ນເຂົ້າມາຊ່ວຍເຫຼືອຜູ້ໃໝ່ເນາະພີ່ນ້ອງເນາະ ເພາະວ່າທີວີມັນກະຊິໃຫ້ນ້ອງເບີຍກະຜູ້ໃຫຍ່ເພິ່ນບໍ່ໃຫ້ໃຫ້ພີ່ນ້ອງເນາະ ເພິ່ນບໍ່ໃຫ້ເອົາໃຫ້ ເນື່ອງຈາກບໍ່ມີໄຟຟ້າບໍ ຫຼືວ່າຈັ່ງໃດພີ່ນ້ອງເນາະ ມີແຕ່ວ່າມັນກະຍາກອີກພີ່ນ້ອງເນາະ ບໍ່ວ່າຈະເປັນຄັນວ່າອັນນັ້ນ ເຮົາຕ້ອງໄດ້ໃສ່ກ່ອງໄວຟາຍອີກພີ່ນ້ອງ ມັນຫຍຸ້ງຍາກພີ່ນ້ອງເອີຍ. ກະເລີຍທາງຜູ້ໃຫຍ່ເພິ່ນກະຊິສົ່ງໃຫ້ຜູ້ໃໝ່ອີກພີ່ນ້ອງເນາະ ກະເລີຍທາງບ່າວບົວກະຖ່າຍຄລິບເປັນຫຼັກຖານນະພີ່ນ້ອງເນາະ ຕອນໄປສົ່ງ ແລ້ວກະຕອນຂຶ້ນລົດສອງແຖວເມື່ອກີ້ເນາະພີ່ນ້ອງເນາະ ເພາະວ່າບ່າວບົວກະຊິສົ່ງຕໍ່ໃຫ້ທາງຄົນອື່ນມາຊ່ວຍເຫຼືອຜູ້ໃໝ່ພີ່ນ້ອງເນາະ ຫຼືວ່າຊ່ວຍເຫຼືອຄົນທີ່ແບບຢາກໄດ້ອີ່ຫຼີລໍຫັ້ນນະພີ່ນ້ອງເອີຍເນາະ. ກະເລີຍຊິປະມານນັ້ນພີ່ນ້ອງເນາະ ບ່າວບົວກະບໍ່ຄ່ອຍໄດ້ມາອັບເດດວ່າຊັ້ນຊະ ມາອັບເດດນ້ອງເບີຍເນາະ ແຕ່ວ່າມື້ຄືນນີ້ເນາະ ເພິ່ນມາຊ່ວງ 7 ໂມງແລງພີ່ນ້ອງ ນ້ອງເບີຍ ດົນແລ້ວນ້ອງເບີຍບໍ່ໄດ້ໄປຫາບ່າວບົວ ຕັ້ງແຕ່ເພິ່ນມີເຂົ້າມີຫຍັງ ແລ້ວກະບໍ່ເຫັນເພິ່ນມາເນາະ ປົກກະຕິນີ້ເພິ່ນມາຕະຫຼອດເລີຍພີ່ນ້ອງ ທຸກວັນທຸກມື້ເລີຍພີ່ນ້ອງເນາະ ເພິ່ນມາຫາບ່າວບົວເນາະ ແຕ່ວ່າຕັ້ງແຕ່ອັນນັ້ນບ່າວບົວຊື້ເຂົ້າຊື້ຫຍັງໃຫ້ເພິ່ນຮຽບຮ້ອຍແລ້ວ ເພິ່ນກະບໍ່ໄດ້ມາເລີຍພີ່ນ້ອງເນາະ ແຕ່ກະຖ້າລຸ້ນຖ້າຊົມນຳກັນພີ່ນ້ອງ ຕອນເພິ່ນ ເພາະວ່າໄດ້ຍິນເພິ່ນເວົ້າວ່າ ອັນນ່າ ເບິດເຂົ້າຈັ່ງມາຫາບ່າວບົວ ເພິ່ນວ່າອັນນັ້ນນະພີ່ນ້ອງ ແຕ່ວ່າທາງບ່າວບົວກະຊິໄປອັບເດດອີກເທື່ອໜຶ່ງ ເພາະວ່າເຫັນຜູ້ໃຫຍ່ແຈ້ງເຂົ້າມາວ່າ ອັນນ່າ ໃຫ້ເຮັດອັນນັ້ນເນາະພີ່ນ້ອງເນາະ ປະຕູອັນນ່າ ເຂົ້າໜ້າບ້ານຂອງນ້ອງເບີຍພີ່ນ້ອງເນາະ ເພາະວ່າມີຄົນຊິເຮັດໃຫ້ຫັ້ນນະພີ່ນ້ອງເນາະ ຄືພີ່ນ້ອງຂອງບ່າວບົວນີ້ແຫຼະ ເພິ່ນຊິເຮັດໃຫ້ ເນື່ອງຈາກຜູ້ໃຫຍ່ເພິ່ນຕິດຕໍ່ເນາະພີ່ນ້ອງເນາະ ແຕ່ກະທາງບ່າວບົວຍັງບໍ່ທັນໄດ້ອັບເດດເນາະພີ່ນ້ອງເນາະ ມີແຕ່ອັບເດດໄປສ່ຳນີ້ໄປກ່ອນພີ່ນ້ອງເນາະ ກະບ່າວບົວກະຈັກຊິວ່າແນວໃດພີ່ນ້ອງ ບ່າວບົວກະບໍ່ຄ່ອຍມີເວລາໄປຫາອັບເດດເນາະພີ່ນ້ອງເນາະ ກະເລີຍບໍ່ໄດ້ໄປຫາທາງນ້ອງເບີຍເພິ່ນພີ່ນ້ອງ ແລ້ວກະທາງນ້ອງເບີຍກະບໍ່ໄດ້ໄປຫາບ່າວບົວເນາະ ຕ່າງຄົນຕ່າງໄປວຽກໃຜມັນພີ່ນ້ອງເນາະ ເພິ່ນກະມາຫາຢູ່ຫາກິນຂອງເພິ່ນນັ້ນແຫຼະ ມື້ຄືນນີ້ກະເຫັນເພິ່ນມາຂາຍໃຫ້ອັນນັ້ນເນາະພີ່ນ້ອງເນາະ ຂາຍນ້ຳຜຶ້ງບໍພີ່ນ້ອງ ເພິ່ນມາຂາຍໃຫ້ເປັນລິດເນາະ ເອົາ ທາງບ່າວບົວກະເລີຍເຈັບຄໍແດ່ ກະເລີຍບໍ່ໄດ້ຊື້ຊ່ວຍເພິ່ນເນາະ ເພິ່ນກະເລີຍໄປຂາຍຢູ່ຕະຫຼາດເນາະ ກະຊິປະມານນັ້ນພີ່ນ້ອງ ກະເອົາພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະມີແຕ່ມາແຈ້ງ FC ພໍ່ແມ່ພີ່ນ້ອງ FC ຫັ້ນແຫຼະພີ່ນ້ອງ ຢ້ານແບບວ່າ FC ເວົ້ານັ້ນນີ້ ວ່າບ່າວບົວເອົານັ້ນນີ້ ບ່າວບົວກະຖ່າຍຄລິບເປັນຫຼັກຖານໃຫ້ເລື້ອຍໆ ພີ່ນ້ອງເນາະ ກະໂອເຄພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ມາແຈ້ງພໍ່ແມ່ພີ່ນ້ອງ FC ໃຫ້ຮັບຮູ້ນຳກັນພີ່ນ້ອງເນາະ ຢ້ານແບບວ່ານັ້ນອັນນີ້ພີ່ນ້ອງ. ໂອເຄພີ່ນ້ອງເນາະ ມື້ນີ້ກໍຕັດພາບມາທີ່ເຮືອນນ້ອງເບີຍພີ່ນ້ອງເອີຍ ຫຼັງຈາກທີ່ບ່າວບົວບໍ່ໄດ້ໄປຫາເນາະ ມື້ນີ້ກໍມາກັບລູກຊາຍເນາະ ມື້ນີ້ ພາຄິນ ຄິນເອີຍ ໄປ ເປີດປະຕູຊິເຂົ້າເຮືອນນ້ອງເບີຍ ສະບາຍດີພາຄິນໄວ້ ສະບາຍດີປ້າລຸງໄວ້ ໄປ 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 ສະບາຍດີປ້າລຸງໄວ້ ສະບາຍດີປ້າລຸງ ໂອ້ ຊິເຂົ້າ ເຂົ້າບໍ່? ໄປ ໄປ ເຂົ້າ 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 ດຽວຊິເປີດໃຫ້ ໄປ ເຂົ້າໄປ ປ້າ ຈື່ຂະໜາດຄືເຮືອນຕົວເອງ ເຂົ້າໄປແລ້ວ ເອີຍ ພາຄິນ ພາຄິນ ເຈົ້າບໍ່ຢ້ານບໍ່? ເຂົ້າໄປແລ້ວ ເຈົ້າຂອງມັນບໍ່ຢູ່ພີ່ ພຸ້ນໄປ ໃສ ຄືວ່າບໍ່ເຫັນຄົນເນາະ ຄິນ ມາພີ້ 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 ຢ່າໄປຢຽບຕະປູນະ. ເຈົ້າຂອງມັນບໍ່ຢູ່ພີ່ນ້ອງນີ້ ຢ່າໄປໂດດນີ້ ວ່າເປັນຫຼຸມເປັນຂຸດເນາະ ຢ່າໄປຕ້ອນນະ ນີ້ສູງນີ້ ລັກຂະໜາດ. ມື້ນີ້ກະເຮົາວ່າຊິໄປບອກເພິ່ນເລື່ອງທີວີຫັ້ນແຫຼະພີ່ນ້ອງ ເນື່ອງຈາກທາງຜູ້ໃຫຍ່ເພິ່ນຍົກເລີກການໃຫ້ອັນນ່າທີວີ ຢ່າໄປລົງ ຢ່າໄປລົງເລີຍ ມັນເບິ່ງມັນເລິກນີ້. ສະບາຍດີປ້າລຸງໄວ້ ສະບາຍດີໄວ້ ສະບາຍດີ ສະບາຍດີແບບນີ້ໄວ້ ນອບເບິ່ງດູ ເອີຍ ຢ່າໄປຈັບໝານະ ຢ່າໄປຕີມັນ ຕີມັນກະເຈັບເລີຍ. ສະບາຍດີປ້າລຸງໄວ້ ສະບາຍດີ ນອບແບບນີ້ ນອບໄວ້. ເອີຍ ຢ່າໄປຈັບເພື່ອນ ທີມ ທີມ ຕາເດີ ຢ່າ ກວາດໃຫ້ອີກ ເອົາ ມັກສານບໍ່ຈະ ທີມ ມັກສານນີ້ ໝໍນີ້ ຢ່າໄປຕີມັນ ຢ່າໄປຈັບ ດຳເບິດມືນະ ຕາ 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 ທີມ ທີມ ເອີຍ. ເອົາ ພີ່ນ້ອງກໍທັກທາຍສະບາຍດີນະພີ່ນ້ອງເນາະ ແຕ່ວ່າບໍ່ເຫັນເນາະ ບໍ່ຮູ້ວ່າເພິ່ນຢູ່ໃສພີ່ນ້ອງ ເຫັນແຕ່ເກີບ. ດົນລະບໍ່ໄດ້ມາອັບເດດເຮືອນເພິ່ນເນາະພີ່ນ້ອງ ອັນນີ້ເພິ່ນເຮັດເຕົາຖ່ານເນາະພີ່ນ້ອງເນາະ. ຍັງຮ້ອນຢູ່ ເພິ່ນຕັດເນາະ. ບໍ່ຮູ້ເພິ່ນໄປໃສ ງຽບກິບ ໄປ ໄປ ເມືອໄປ ໄປ ໄປ ກອກແກກ ໄປ. ໄປ ຢ່າ ມັນຊິບາດ ມັນຊິ ຢ່າ ບໍ່ເຫັນເຈົ້າຂອງ ເມືອໄປ ໄປ. ປະ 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 ຢ່າ ໄປຂຶ້ນມາຢ້ຽມອ້າຍເບີຍມື້ນີ້ເນາະ ບໍ່ເຫັນເພິ່ນມາຫາບ່າວບົວດົນແລ້ວພີ່ນ້ອງ ກໍເລີຍມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ ບໍ່ໄດ້ມາອັບເດດເພິ່ນດົນໆແລ້ວພີ່ນ້ອງເອີຍ. ແຕ່ວ່າບໍ່ເຫັນຄົນເນາະ ເຫັນແຕ່ເກີບ ແຕ່ວ່າບໍ່ເຫັນຄົນ ກໍຄືໄດ້ຍິນທາງຜູ້ໃຫຍ່ເພິ່ນເວົ້າແວ່ວໆຢູ່ພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນຊິເຮັດປະຕູອັນນີ້ເນາະ ຊິເຮັດປະຕູໃຫ້ນ້ອງເບີຍພີ່ນ້ອງເອີຍ ແລ້ວກໍຊິມີໄຟແລ້ວເດ້ນ້ອງເບີຍ ໄຟເຂົາເຈົ້າຊິດຶງເຂົ້າອີກໄຟເນາະ ເພາະວ່າກຳລັງແລ່ນໄຟເນາະ ແຕ່ວ່າບໍ່ແມ່ນບ່າວບົວແລ່ນເນາະ ເປັນຄົນອື່ນພີ່ນ້ອງເນາະ ແລ່ນ ໄດ້ຍິນແວ່ວໆຢູ່ພີ່ນ້ອງເນາະ. ບ່າວບົວໄດ້ຍິນເມຍບ່າວບົວເວົ້າວ່າ ມີຄົນແລ່ນໄຟໃຫ້ນ້ອງເບີຍເນາະ ແຕ່ກະຜູ້ໃຫຍ່ຄືເກົ່າຫັ້ນແຫຼະ ແຕ່ວ່າຢູ່ນີ້ມັນຄົນອື່ນແລ່ນ ແມ່ນບ່າວບົວພີ່ນ້ອງ. ເພິ່ນຊິເຮັດປະຕູ ອັນນີ້ປະຕູໂຕນີ້ມັນລັອກບໍ່ໄດ້. ບໍ່ເຫັນເຈົ້າຂອງກໍເມືອ. ມັນກໍລັອກບໍ່ໄດ້. ລັອກໃຫ້ເພິ່ນ ໂຕນີ້ແຫຼະ ຂຶ້ນເປີດເມື່ອກີ້ນະ. ສະບາຍດີປ້າລຸງໄວ້ ສະບາຍດີປ້າລຸງໄວ້ ສະບາຍດີ ສະບາຍດີ ບາຍບາຍ ບາຍບາຍເດີ ບາຍບາຍ. ວ່າຊິໄປບອກເລື່ອງທີວີ ຖ້າຢ້ານນ້ອງເພິ່ນຄອງວ່າຍັງຢູ່ນຳບ່າວບົວພີ່ນ້ອງເອີຍ ເພາະວ່າທາງຜູ້ໃຫຍ່ຜູ້ທີ່ຊື້ໃຫ້ຫັ້ນຕິດຕໍ່ທາງນ້ອງເບີຍບໍ່ໄດ້ເນາະພີ່ນ້ອງເນາະ ວ່ານ້ອງເບີຍຕອນນີ້ກະບໍ່ມີໂທລະສັບໃຊ້ ບໍ່ມີຫຍັງໃຊ້ເລີຍນະພີ່ນ້ອງເອີຍ. ນີ້ ຢ່າໄປ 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 ໄປຫຍັງນະ ຢ່າໄປ ຜີເດ້ນະ ເຮີ້ຍ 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 ດື້ຂະໜາດໃດໝໍນີ້ ຢ່າ ມາພີ້ ມາເດີ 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 ມາໄວ ຊິປະມານນັ້ນເນາະພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເອີຍ. ຄລິບນີ້ບ່າວບົວກໍຊິຕໍ່ຈາກມາສົ່ງທີວີເນາະ ແລ້ວກໍມາຕໍ່ໃສ່ເຮືອນນ້ອງເບີຍເລີຍພີ່ນ້ອງເອີຍ ເພາະວ່າບ່າວບົວກໍຄລິບມັນສັ້ນເກີນໄປພີ່ນ້ອງ ເລີຍມາຕໍ່ໃສ່ໂຕນີ້ພີ່ນ້ອງເນາະ ມາອັບເດດເຮືອນເພິ່ນນີ້ແຫຼະ. ເອົາພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະບໍ່ມີຫຍັງຫຼາຍພີ່ນ້ອງ ວ່າຊິໄປບອກນ້ອງເພິ່ນນັ້ນແຫຼະພີ່ນ້ອງ ແຕ່ວ່າບັງເອີນນ້ອງເພິ່ນບໍ່ຢູ່ພີ່ນ້ອງ. ເອົາ ສຳລັບຄລິບນີ້ບ່າວບົວກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.